ມື້ນີ້ທາງວາລາກະຊິເຂົ້າມາຕິດຕາມເບິ່ງ ແລ້ວກະຢ້ຽມຢາມນ້ອງລິນດາ ກັນຍາ ພີ່ນ້ອງເອີຍ. ສອງເອື້ອຍນ້ອງ ພີ່ນ້ອງເອີຍ ລູກກຳພ້າອີກຄົນໜຶ່ງທີ່ວາລາຊ່ອຍເຫຼືອມາຕະຫຼອດ ພີ່ນ້ອງເອີຍ. ເຂົ້າມາຕິດຕາມເບິ່ງ ພີ່ນ້ອງເອີຍ. ປາໂທ້ ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງກິນອັນນີ້? ກິນປາ ກິນປາ. ໂອ້ ງາມອີ່ຫຼີໂຕຕັງເນາະ. ນີ້ພີ່ນ້ອງເອີຍ ຫຼັງຈາກກາງຄືນມື້ນ່ະ ທີ່ມາແປງໃຫ້ເພິ່ນກະບໍ່ໄດ້ອັນ ເຂົ້າມາຖ່າຍເລີຍເນາະພີ່ນ້ອງເນາະ. ກະຊິມາເບິ່ງສະພາບການເປັນຢູ່ ກິນປາເປັນຕາແຊບແທ້. ໂອ້ ນີ້ໄປຊ່ອນເອງບໍ່ນີ້? ໄປຊ່ອນ. ໂອ້ ສະຫຼາດວ່ະ ຮູ້ຈັກໄປຫາຢູ່ຫາກິນ ໄປຊ່ອນໄດ້ບໍ່ ກໍຫຼາຍຫັ້ນເນາະ. ໂດຍ ຢູ່ໃນໝ້ອນ. ໂອ້ ເປັນຕາແຊບແທ້. ໂດຍ ເອົາ ມາເດີ ພໍ່ໆແມ່ໆ ຜູ້ໃຫຍ່ ກິນເຂົ້ານຳຂະນ້ອຍເດີ. ໂດຍ ແຊບເດີ. ເອົາ ຮ້ອງແມ່ເປີ້ນແນວໃດຫະ? ແມ່ເປີ້ນ ມາກິນເຂົ້ານຳລູກເດີ. ປາໂທ້ ງາມວ່ະເນາະ ຕູ້ໂຊຟາ ສະດວກສະບາຍຂຶ້ນບໍ່ບາດນີ້? ສະດວກສະບາຍ. ປໍ ໄດ້ບັກຫຼາຍໜຶ່ງ ອັນນີ້ເດີ ລິນດາ ເອົາເຂົ້າຕູ້ໄວ້. ໂດຍ ແລ້ວຕອນທ່ຽງກໍກິນໄດ້. ອັນນີ້ຕູ້ນີ້ ນີ້ຕູ້ໄວ້ກັບເຂົ້າ. ໂດຍ ເວລານີ້ເດີ ໝໍ້ນີ້ ມັນດຳ ພື້ນມັນດຳ ແມ່ນເຮົາຊິເອົາເຂົ້າໄປໃສ່ລົງບໍ່ໄດ້ເດີ. ໂດຍ ເຮົາຕ້ອງຕັກໃສ່ຖ້ວຍກ່ອນກໍໄດ້. ເອົາໄວ້ ເວລາໝໍ້ນີ້ເຮົາກໍລ້າງໄວ້ ເວລາເຮົາຢາກອຸ່ນກັບເຂົ້າ ເຮົາກໍເອົາໝໍ້ນີ້ມາອຸ່ນກັບເຂົ້າ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບໍ່ຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງບໍ່ຫຼ້າກະຊິເຂົ້າມາຕິດຕາມເບິ່ງ ແລ້ວກະຢ້ຽມຢາມນ້ອງລິນດາ ກັນຍາ ພີ່ນ້ອງເອີຍ. ສອງເອື້ອຍນ້ອງ ພີ່ນ້ອງເອີຍ ລູກກຳພ້າອີກຄົນໜຶ່ງທີ່ບໍ່ຫຼ້າຊ່ອຍເຫຼືອມາຕະຫຼອດ ພີ່ນ້ອງເອີຍ. ເຂົ້າມາຕິດຕາມເບິ່ງ ພີ່ນ້ອງເອີຍ. ປາໂທ້ ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງກິນອັນນີ້? ກິນປາ ກິນປາ. ໂອ້ ງາມອີ່ຫຼີໂຕຕັງເນາະ. ໂດຍ ນີ້ພີ່ນ້ອງເອີຍ ຫຼັງຈາກກາງຄືນມື້ນ່ະ ທີ່ມາແປງໃຫ້ເພິ່ນກະບໍ່ໄດ້ອັນ ເຂົ້າມາຖ່າຍເລີຍເນາະພີ່ນ້ອງເນາະ. ກະຊິມາເບິ່ງສະພາບການເປັນຢູ່ ກິນປາເປັນຕາແຊບແທ້. ໂອ້ ນີ້ໄປຊ່ອນເອງບໍ່ນີ້? ໄປຊ່ອນ. ໂອ້ ສະຫຼາດວ່ະ ຮູ້ຈັກໄປຫາຢູ່ຫາກິນ ໄປຊ່ອນໄດ້ບໍ່ ກໍຫຼາຍຫັ້ນເນາະ. ໂດຍ ຢູ່ໃນໝ້ອນ. ໂອ້ ເປັນຕາແຊບແທ້. ໂດຍ ເອົາ ມາເດີ ພໍ່ໆແມ່ໆ ຜູ້ໃຫຍ່ ກິນເຂົ້ານຳຂະນ້ອຍເດີ. ໂດຍ ແຊບເດີ. ເອົາ ຮ້ອງແມ່ເປີ້ນແນວໃດຫະ? ແມ່ເປີ້ນ ມາກິນເຂົ້ານຳລູກເດີ. ປາໂທ້ ງາມວ່ະເນາະ ຕູ້ໂຊຟາ ສະດວກສະບາຍຂຶ້ນບໍ່ບາດນີ້? ສະດວກສະບາຍ. ໂດຍ ໂດຍ ໂດຍ. ຄັກເລີຍເນາະ. ໂດຍ ນັ້ນແຫຼະ ອັນຄືລຸງບອກຫະ ເອົາອັນນ່ະເດີ. ໂດຍ ອັນນ່ະເກັບກວາດທຳຄວາມສະອາດຄືເກົ່າເດີ ຢ່າໃຫ້ມັນເປື້ອນໄດ໋. ໂດຍ ຄືວ່າແມ່ພອຍມີຢູ່ ປັດຄູ່ມື້ຢູ່ບໍ່ນີ້? ປັດຄູ່ມື້ຢູ່. ສະບາຍຂຶ້ນແລ້ວ ມີໂຕະນັ່ງ ພີ່ນ້ອງເອີຍ ນັ່ງກິນເຂົ້າ ໂອ້ ຄັກເລີຍເນາະ. ໂດຍ ແຕ່ເກົ່າຄືໄປນັ່ງກິນຢູ່ເທິງພຸ້ນ. ໂດຍ ບັດນີ້ນັ່ງກິນຢູ່ນີ້ກໍສະບາຍຂຶ້ນບັດເນາະ. ໂດຍ ມີຄົບເບິດເຮືອນຊານ ເຄື່ອງຄົວ ພີ່ນ້ອງເອີຍ. ກັນຍາໄປທາງໃດ ກັນຍາ ຄືບໍ່ເຫັນມື້ນີ້? ກັນຍາໄປເຮືອນພໍ່ເຕ້ຍ. ເພິ່ນໄປຫຼິ້ນບໍ່? ໄປຫຼິ້ນ ໄປຫຼິ້ນນຳໝູ່ເນາະ. ໂດຍ ເສັງລະບໍ່? ຍັງ. ເຫິງປານໃດຊິພາກັນເສັງ? ບໍ່ຮູ້ ເດືອນນີ້ແຫຼະ. ເສັງຕ້ອງຕັ້ງໃຈຮຽນເດີ ຕັ້ງໃຈອ່ານບົດໂຮງບົດຮຽນ. ເພິ່ນໄປເມື່ອກີ້ນີ້ບໍ່? ວລານະກະ ໂຮງຮຽນເລີຍທາງພຸ້ນ. ເອີ ໄປໂຮງຮຽນເລີຍ ສອນນ້ອງເດີ. ໂດຍ. ໃກ້ຊິເສັງແລ້ວ ບໍ່ຕ້ອງຂາດໂຮງຮຽນເດ້. ໂດຍ. ພາກັນໄປໂຮງຮຽນ ຊິໄດ້ຂຶ້ນຢູ່ບໍ່ລະ ມ.1? ບໍ່ຮູ້. ນັ້ນ ຕ້ອງໄດ້ຂຶ້ນແຫຼະ ບໍ່ໄດ້ເອົາ ປ.5 ແມ່ນນະນີ້. ໂດຍ. ເອີ ຕ້ອງສອບເສັງຂຶ້ນ ມ.1 ແລ້ວບັດນີ້ເນາະ. ໂດຍ. ຕັ້ງໃຈຮຽນເດີ. ໂດຍ. ເສັງ ບັດນີ້ພັກຮຽນໄດ້ບັດນີ້ເນາະ. ໂດຍ. ເດືອນອັນພຶດສະພາແຫຼະພີ່ນ້ອງ ມັນພັກພາກຮຽນເນາະ ກະຊິພັກຢູ່ປະມານ 3 ເດືອນ ແມ່ນບໍ່? ໂດຍ. ເດືອນ 9 ກໍຊິໄດ້ເຂົ້າໃໝ່ອີກທີໜຶ່ງພີ່ນ້ອງເອີຍເນາະ. ໄປຫາສອນກັບໃຜໄປສອນ? ໄປສອນແຕ່ມື້ຄືນນີ້. ໄປກັບໃຜແດ່? ໄປກັບໝູ່. ສອນຢູ່ໃສຄືໄດ້ຫຼາຍແທ້? ຢູ່ພຸ້ນ ຢູ່ໃສ? ປາລົງປາຂຶ້ນອີ່ຫຼີເນາະ. ໂດຍ. ເບິ່ງພີ່ນ້ອງເອີຍ ເບິ່ງ ຊິໃຫ້ເບິ່ງ. ປໍ ໄດ້ບັກຫຼາຍໜຶ່ງ. ອັນນີ້ເດີ ລິນດາ ເອົາເຂົ້າຕູ້ໄວ້. ໂດຍ. ແລ້ວຕອນທ່ຽງກໍກິນໄດ້. ອັນນີ້ຕູ້ນີ້ ນີ້ຕູ້ໄວ້ກັບເຂົ້າ. ໂດຍ. ເວລາອັນນີ້ເດີ ໝໍ້ນີ້ ມັນດຳ ພື້ນມັນດຳ ແມ່ນເຮົາຊິເອົາເຂົ້າໄປໃສ່ລົງບໍ່ໄດ້ເດີ. ໂດຍ. ເຮົາຕ້ອງຕັກໃສ່ຖ້ວຍກ່ອນກໍໄດ້. ເອົາໄວ້ ເວລາໝໍ້ນີ້ເຮົາກໍລ້າງໄວ້ ເວລາເຮົາຢາກອຸ່ນກັບເຂົ້າ ເຮົາກໍເອົາໝໍ້ນີ້ມາອຸ່ນກັບເຂົ້າ. ໂດຍ. ເຂົ້າໃຈນະ? ໂດຍ. ນະ ພີ່ນ້ອງເອີຍ ກິນເຂົ້າແລ້ວຊິໄປໂຮງຮຽນບາດນີ້ເນາະ. ໄປໂຮງຮຽນ. ເອີ ຄືສະແດງວ່າເຮົາມາແຕ່ໂຮງຮຽນແລ້ວ ຕອນຄ່ຳມາເຮົາພາກັນໄປຊ່ອນປາ. ເອີ ນີ້ແຫຼະ ຕ້ອງຮູ້ຈັກຫາຢູ່ຫາກິນພີ່ນ້ອງເອີຍ. ທັງນ້ອງລິນດາກໍໄດ້ພີ່ນ້ອງເອີຍ ກໍເອົາຕົວລອດໄດ້ຢູ່ພີ່ນ້ອງເອີຍ. ແຕ່ບາງເທື່ອກໍຫາຢູ່ຫາກິນໄດ້ຢູ່ພີ່ນ້ອງເອີຍ ແຕ່ບາງເທື່ອມັນກໍຫາກິນຍາກເນາະ ຈັກຊິເຮັດຈັ່ງໃດ. ແຕ່ວ່າຊ່ວງນີ້ເຂົ້າສູ່ໜ້າຝົນພີ່ນ້ອງເອີຍ ຝົນຕົກມາ ປູປານານ້ຳ ມັນກະມີທັງຊ່ອນກໍພໍໄດ້ກິນ. ເອີ ຫ້ອຍໄວ້ກ່ອນນະ ມັນຊິຖືກຂີ້ຝຸ່ນນະ ເວລາເຮົາກວາດນະ. ເອີ ເອົາແນວປິດໄວ້ ໃສ່ຜ້າມັນຫາ ປິດໄວ້. ເອີ ເອີ ແລ້ວປັດມັນ. ເອີ ຝຸ່ນມັນຫຼາຍ. ໄດ້. ນີ້ ເອົາໜ້າຮອງຄືເຮົາບອກ. ໂດຍ. ເອົາຕົວນີ້ເອົາອອກ ມັນເປື່ອຍ. ຫາສັງກະສີກໍໄດ້ ເກົ່າມາຮອງ. ຊິໄປເອົາສັງກະສີແຫຼະ ຈັກໜ້ອຍມັນຂາດ. ເອີ ອັນນີ້ມັນຂາດບ່ອຍ ພໍມັນເຕັມແລ້ວເຮົາກໍເອົາເຖົ້າຖ່ານຕົວນີ້ມາໄປໂຮຍໃສ່ຜັກຫຍ້າເຮົາກໍໄດ້. ໂດຍ. ນັ້ນລະພີ່ນ້ອງເອີຍ ນານໆທີເຂົ້າມາຢ້ຽມຢາມເພິ່ນ. ທາງວາລະກະຕ້ອງຂໍໂທດຂໍອະໄພຜູ້ໃຫຍ່ເນາະ ທາງອັນພີ່ເປີ້ນເນາະ ທີ່ວ່າຊ່ວຍເຫຼືອ ທີ່ວ່າບໍ່ໄດ້ຄ່ອຍມາອັບເດດ ໄປຫັ້ນໄປນີ້ພີ່ນ້ອງເອີຍ ເດີນທາງໄກແດ່ ຊ່ວຍຜູ້ນັ້ນຜູ້ນີ້ເນາະ ມັນກໍຫຼາຍໝ່ອງຫຼາຍບ່ອນເນາະ. ມື້ນີ້ມີໂອກາດເຂົ້າມາເນາະ ເຂົ້າມາຢ້ຽມຢາມນ້ອງເພິ່ນ ກໍໄດ້ແວະວຽນເຂົ້າມາ ແລ້ວກໍ ອີຫຍັງ ຕາງານ ໂອ້ ຕາງານລ້າງຖ້ວຍ. ຊິເປາະໄປໂຮງຮຽນແລ້ວເພິ່ນວ່າ. ນີ້ ເອົາ ລ້າງຖ້ວຍແລ້ວ ຫຍັງຮຽບຮ້ອຍແລ້ວ ໄປໂຮງຮຽນເດີບັດນີ້ເດີ. ຕອນນີ້ກະຊິເຂົ້າ 7 ໂມງແລ້ວພີ່ນ້ອງເອີຍ 8 ໂມງໂຮງຮຽນເຂົ້າເນາະ. ໂດຍ. ເວລາໄດ້ນ້ຳຫາ ຖັງເຖິງຫາ ເອົາມາໃສ່ນີ້ໄວ້. ເປັດໄກ່ບໍ່ໃຫ້ມັນເຂົ້າມາເດີ ເປັດ ອັດດີໆເດີ. ໂດຍ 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 ໂດຍ. ເປັດ ຖ້າມັນບໍ່ແມ່ນເປັດເຮົາກໍບໍ່ໃຫ້ເຂົ້າມາ ມັນເປື້ອນ. ຕ້ອງອັດປະຕູໄວ້. ມັນເປັນໝໍ້ກະທະພີ່ນ້ອງເອີຍ ທອດໄຂ່ກິນຕະຫຼອດເລີຍເນາະ. ບາງທີ ອາດຈະທອດໄຂ່ມື້ວານນີ້ແຫຼະ. ດິສັນບໍ່ມີຫຍັງກິນ. ຝາກໃຫ້ປ້າຊື້ໃຫ້ສອງໜ່ວຍ. ກໍຕ້ອງ ຢ້ານໄດມັນຕາຍ ບໍ່ໃຫ້ເຮັດແບບຊີ້ເດີ. ໂດຍ. ຫາຖັງມາແຫຼະ ໄດໃສ່ຖັງມັນເຕັມແລ້ວກໍປິດໄດໄວ້ ຕັກນະ ອັນນະ ເຮົາກໍຕັກອອກຈາກຄຸ ເຂົ້າໃຈນະ? ໂດຍ ເຂົ້າໃຈ. ພີ່ນ້ອງເອີຍ. ຫຶ? ເອີ ແຂນໄວ້ ແຂນໄວ້ ມີຮອດແລ້ວ. ເອີ ມັນກໍງາມແຫຼະບາດນີ້ເດ້ ເປັນລະບຽບຮຽບຮ້ອຍ. ແຂນຕາເບິນ. ຜູ້ຂ້າງນະ ໄດ້ ແຂນບໍ່ໄດ້ ເປັນຕາເບິນນະ. ໄດ້. ເອີ ບາດນີ້ກະເວລາກິນເຂົ້າແລ້ວນີ້ ຖູເຊັດຕະຫຼອດໂຕະນີ້ເດີ ຕັ່ງຄືກັນ ຕູ້ຄືກັນ ຄັນມັນ ອັນນ່າ ສົກກະປົກແລ້ວພາກັນເຊັດ. ເອີ ຄືພື້ນມັນຊິມັນດຳ ແລ້ວກໍເອົາຂົນຂອງອອກມາ ແລ້ວກໍຖູເອົາຜ້າສະອາດໆ ຖູ ພື້ນນີ້ກວາດຄູ່ມື້ ບໍ່ໃຫ້ມັນເປື້ອນເດ້. ໂດຍ. ເອີ ມັນກໍສະອາດສະອ້າງບາດນີ້ ໂອ້ຍ ຄົນມາເບິ່ງ ຄົນມາຢ້ຽມມາຢາມກໍ ໂອ້ ງາມຫູງາມຕາ ແມ່ນບໍ່ແລະ? ແມ່ນ. ໄປໂຮງຮຽນເພິ່ນສອນແນວໃດ? ເອົ້າ ນາຍຄູສອນຈັ່ງໃດໄປໂຮງຮຽນນະ? ສອນ ສອນວ່າແນວໃດ? ສອນ ຮະ? ອ່ະ ກໍສອນແນວໃດ? ສອນບໍ່ ເຮັດກ່ຽວກັບທຳຄວາມສະອາດເຮືອນຊານ ວຽກເຮືອນວຽກຊານ ເພິ່ນສອນຢູ່ບໍ່? ສອນແນວໃດ ເວົ້າໃຫ້ຟັງແດ່. ຮະ? ນັ່ງກ່ອນຈຶ່ງເວົ້າ. ຮະ? ວ່າຢູ່ເຮືອນກໍເຮັດຢູ່ເຮັດກິນ ແລ້ວກໍກວາດເຮືອນກວາດຊານ ຫັ້ນເດ້ເນາະ. ແລ້ວບັດນີ້ທາງອັນລຸງກໍສອນເພີ່ມເຂົ້າໄປອີກ ສອນເພີ່ມເຂົ້າໄປອີກ ບໍ່ດີບໍ່ບັດນີ້? ໃຫ້ຕັ້ງໃຈຮຽນ. ເພິ່ນສອນກໍມີແຕ່ສິ່ງດີໆ ຈຳເອົາໄວ້ເດີ. ເພາະວ່າເຈົ້ານີ້ມັນບໍ່ມີຜູ້ປົກຄອງ ບໍ່ມີພໍ່ແມ່ ອັນນ່າ ສອນອີກເນາະ ມີແຕ່ຄູບາອາຈານແຫຼະ ເປັນພໍ່ເປັນແມ່ຄົນທີສອງຂອງເຈົ້າເດີ. ນັ້ນແຫຼະ ເພິ່ນສອນຫຍັງກະ ເພິ່ນສອນນັ້ນມີແຕ່ສິ່ງດີໆແຫຼະ ຄູອາຈານທັງນັ້ນເນາະ. ເອີ ກັບບ່າວຫຼ້ານີ້ພີ່ນ້ອງເອີຍ ກະມາແນະນຳເພິ່ນກະມີແຕ່ສິ່ງດີໆແຫຼະ ບໍ່ໄດ້ເຄີຍສອນໃຫ້ໄປທາງສິ່ງທີ່ບໍ່ດີດອກພີ່ນ້ອງເນາະ. ເພາະກະຢາກເຫັນອະນາຄົດເພິ່ນ ຢາກເຫັນເພິ່ນ ອັນນ່າ ເຈີແຕ່ສິ່ງດີໆເນາະ. ເອີ ຈັ່ງໃດກະເຮັດເດີ ທຳຄວາມສະອາດເດີ ໂຕນີ້ ໂຕະຕັ່ງນີ້ ບໍ່ໃຫ້ມັນເປື້ອນ ບ່ອນຢູ່ບ່ອນກິນ ນີ້ພີ່ນ້ອງເອີຍ. ເປັນຈັ່ງໃດ ຝົນຕົກມາກະບໍ່ໄດ້ຮົ່ວໃສ່ບໍ່? ບໍ່ໄດ້ຫຍັງເຮືອນ? ບໍ່. ແລ້ວກະ ມີແຕ່ມັນສາດທາງນີ້. ເອີ ຝົນຕົກສາດທາງນີ້ເນາະ. ໂດຍ ສາດປຽກໝົດເລີຍ. ສາດປຽກໝົດເລີຍ. ໂດຍ. ເອີ ປຽກໝົດ. ນີ້ພີ່ນ້ອງ ມັນສາດມາແບບຊີ້ເນາະ ຕ້ອງເຮັດ ມັນສາດນີ້ ເພາະວ່າ ປຽກຈົນບໍ່ມີ. ຕອນທີ່ແກງໜໍ່ໄມ້ຫັ້ນຝົນຕົກ ປຽກເລີຍ. ປຽກ. ເອີ ພີ່ນ້ອງ ຈະເຮັດໄດ້ບາດນີ້. ນີ້ ປຽກຈົນ ຕົ້ມກະໂຕະນີ້ຍ້າຍໄປພຸ້ນ ມັນກະບໍ່ວິດຄືເກົ່າ. ມັນຕ້ອງມີນະເນາະ. ໃສ່ຜ້າມ່ານ ໂອ້ ລູດກັນສາດ ພີ່ນ້ອງເອີຍ ກັນຝົນ. ອັນນີ້ຍັງມີ ອັນນີ້ບໍ່ໄດ້ສາດ ບໍ່ສາດ ມັນຄາຕົ້ນໄມ້ເນາະ ແຕ່ທາງນີ້ມັນໂລ່ງບ່ອນດຽວເນາະ. ແມ່ນ. ເອີ ຟືນຟີນຫາ ໄປຫາເອົາມາໄວ້ເດີ. ໂດຍ. ຄັນ ເຂົາວ່າເລີກວັນເສົາອາທິດເດີ. ວ່າຊິໄປອັນນີ້ເວີຍ. ນີ້ທີ່ລົດໄຖເຂົາດຸດຖິ້ມ ເຫັນບໍ່ຫະ? ໂດຍ. ໄດ້ເປັນເທົ່າໃດແລ້ວກໍເອົາມາໄວ້ ມາໄວ້ຂ້າງນອກພຸ້ນແຫຼະ ເວລາເຮົາກໍມາດັງເອົາຢູ່ພີ້ເດີ. ໂດຍ. ວັນເສົາອາທິດ ຄືໄປຊີ້ແຫຼະ ຄືແບບນີ້ ເວັ້ນວ່າງຈາກການຫາຢູ່ຫາກິນແລ້ວເນາະ ເຮົາກະມາຫາພຸງຫາຟືນໄວ້ເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດລູກກຳພ້າ ຖ້າບໍ່ມີໃຜບອກສອນແລ້ວກໍແລ້ວໄປພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ພໍ່ແມ່ກໍບໍ່ມີ ຍ້ອນເຈົ້າບໍ່ມີພໍ່ແມ່ຫັ້ນແຫຼະເດີ. ຜູ້ໃຫຍ່ເພິ່ນເຫັນແລ້ວເອັນດູເມດຕາເນາະ ຄືທາງແມ່ເປີ້ນເນາະ ທີ່ວ່າເຮັດເຮືອນໃຫ້ເປັນຫຼັງພີ່ນ້ອງ ແລ້ວກໍຊື້ໂຕະອັນນີ້ໃໝ່ໆໃຫ້ອີກເດີ. ໂດຍ. ບຸນຄຸນຂອງເພິ່ນບໍ່ຮູ້ວ່າຊິທົດແທນຈັ່ງໃດພີ່ນ້ອງເອີຍເນາະ. ເຈົ້າກະເວລາຫຼັບເວລານອນເນາະ ກາບຫົວບ່ອນນອນ ຂອບພະຄຸນຜູ້ໃຫຍ່ເພິ່ນເດີ. ໂດຍ. ຜູ້ທີ່ຊ່ອຍ ຜູ້ທີ່ມີພະຄຸນກັບເຮົາ ແມ່ນບໍ່ແລະ? ແມ່ນ. ໃຫ້ຄິດຊະວ່າພໍ່ແມ່ເຮົາ ຜູ້ທີ່ເພິ່ນໃຫ້ກຳເນີດ ຍັງບໍ່ໄດ້ຊ່ອຍຫຍັງເຮົາໄດ້ເລີຍ ບັດດັນມາຈາກເຮົາໄປກ່ອນອີກບາດນີ້ ແມ່ນບໍ່ແລະ? ແມ່ນ. ອັນນີ້ກໍ ບາດນີ້ຜູ້ບໍ່ແມ່ນພໍ່ແມ່ ຜູ້ທີ່ ອັນ ຈັກເປັນຜູ້ໃດ ຈັກເປັນຄົນມາແຕ່ໃສ ມາຊ່ອຍເຮົາ ບໍ່ດີໃຈບໍ່ສ່ຳນີ້? ດີໃຈ. ນັ້ນແຫຼະ ກໍຍັງວ່າບຸນຄຸນຂອງເພິ່ນນະ ທົດແທນກໍບໍ່ເບິດໃດເນາະ. ຈັກຊິເຮັດຈັ່ງໃດ ມີແຕ່ວ່າລະນຶກເຖິງບຸນຄຸນເພິ່ນເດີ. ໂດຍ. ຊຸມເຈົ້າກໍໄດ້ ຢ່າລືມເວລານອນ ເວລາຫຼັບນອນ ແຕ່ງຂັນຫ້າ ກາບຫົວບ່ອນນອນ ຂໍພອນນຳສິ່ງສັກສິດ ຂໍພອນໃຫ້ເພິ່ນຢູ່ດີມີແຮງ ຜູ້ທີ່ຊ່ອຍເຫຼືອເຮົາກະ ເຂົ້າໃຈນະ? ໃຈ. ຢ່າລືມບຸນຄຸນຄົນເດີ ບຸນຄຸນທີ່ເພິ່ນຊ່ອຍເຫຼືອເນາະ. ຈັກຊິເຮັດຈັ່ງໃດລະພີ່ນ້ອງເອີຍ ຖ້າບໍ່ມີເພິ່ນກໍບໍ່ມີເຮົາໃນມື້ນີ້ແມ່ນບໍ່ລະ? ເຮົາກໍອາດຊິຕົກລະເຫລະຫາເລ່ລ່ອນໄປແມ່ນບໍ່? ແມ່ນ. ມາຢູ່ນຳປ້ານຳລຸງກໍຄືເຫັນຫັ້ນແຫຼະ ແມ່ນບໍ່? ແມ່ນ. ລຸງກັບພີ່ນ້ອງເຮົາຢູ່ກໍຈິງ ແຕ່ວ່າເພິ່ນກໍລູກເຕົ້າກໍມີຫຼາຍແຫຼະ ເພິ່ນກໍອາດຊິຮັກລູກເຕົ້າເພິ່ນນະ ຫຼານກໍຮັກຢູ່ ກໍຮັກແບບໜຶ່ງ ແມ່ນບໍ່ແຫຼະ? ແລ້ວກະຄືຊີ້ແຫຼະພີ່ນ້ອງ ການຢູ່ການກິນກັບພີ່ນ້ອງເອີຍ ພໍມີເຮືອນມີຊານແລ້ວ ນ້ອງເພິ່ນກະມີໂອກາດໄດ້ໄປຫາຢູ່ຫາກິນໄດ້ນີ້ເນາະ. ແຕ່ກີ້ຫາບໍ່ມີໂອກາດ ບໍ່ມີຫຍັງເລີຍ ບ່ອນຢູ່ອາໄສກໍບໍ່ມີ ແມ່ນບໍ່ແຫຼະ? ຕົກລະກຳລຳບາກ ແມ່ນບໍ່ແຫຼະ? ແມ່ນແຫຼະ. ພໍໄດ້ມາຄືວ່າຊິເພິ່ນຊ່ອຍຫຍັງຄົບເບິດແຫຼະເນາະ ກໍຖືວ່າຕັ້ງຕົນຕັ້ງໂຕໄດ້ຢູ່ເນາະ ແຕ່ວ່າເຮົາກໍຍັງນ້ອຍຫັ້ນແຫຼະເນາະ. ເຮົາຍັງນ້ອຍ ແຕ່ເຮົາກະຮຽນຮູ້ໄປຕາມພາສານ້ອຍເດີ. ຮຽນຮູ້ຫາຢູ່ຫາກິນ ຫາກິນ ຊາວບ້ານເຮັດແນວໃດເຮົາກໍເຮັດແນວນັ້ນແຫຼະເນາະ. ແຕ່ວ່າເຮົາມີໂອກາດຍັງຫາຢູ່ຫາກິນໄດ້ຢູ່ ກະອັນນ່າ ຫາກິນໄປ ສູ້ໄປ ແຕ່ວ່າຕັ້ງໃຈ ຫຼັກໆກໍໃຫ້ຕັ້ງໃຈຮຽນໜັງສືຫະ. ໂອ້ຍ ໃຫ້ມັນຈົບເດີ. ເຖິງແມ້ເຮົາຊິບໍ່ມີຜູ້ອັນນ່າ ປົກຄອງດູແລໄປ ຢ່າງນ້ອຍກໍມີຜູ້ໃຫຍ່ໃຈບຸນທີ່ຄອຍໃຫ້ໂອກາດເຮົາຢູ່ເນາະ ກໍເປັນໄປໄດ້ຖ້າເຮົາຕັ້ງໃຈເນາະ. ຄືວ່າຊີ້ແຫຼະ ທາງພີ່ເປີ້ນເພິ່ນກໍເບິ່ງແຍງເຈົ້າຢູ່ ບໍ່ໄດ້ຖິ້ມເນາະ. ແລ້ວກໍຜູ້ໃຫຍ່ອີກຫຼາຍທ່ານກໍຝາກເງິນມາໃຫ້ໃຊ້ ກໍຕ້ອງຕັ້ງໃຈຮຽນແຫຼະ ແມ່ນບໍ່? ອະນາຄົດໄປ ຫຼືວ່າປີນີ້ເນາະ ປີໜ້າ ຖ້າປີໜ້າບໍ່ມີເງິນຮ່ຳເງິນຮຽນ ກໍຈັ່ງວ່າກັນໃໝ່. ຖ້າເກີດວ່າເພິ່ນອັນນ່າ ບໍ່ດູແລເຮົາກໍພະຍາຍາມແຫຼະ ຂອງເຮົາໄດ້ເຂົ້າຂອງອີ່ຫຍັງເບິດແຫຼະເນາະ ເຮົາກໍໄດ້ຍ້ອນເພິ່ນເນາະ ແລ້ວເຮົາກໍຕັ້ງໃຈເນາະ. ແຕ່ຖ້າເກີດວ່າເປີດເທີມປີໜ້າເນາະ ບໍ່ມີເສື້ອຜ້າ ກໍຈັ່ງວ່າກັນໃໝ່ອີກທີໜຶ່ງເນາະ. ແຕ່ວ່າໃນຊ່ວງນີ້ກໍໄປຕັ້ງໃຈໄປສອບໄປເສັງໃຫ້ມັນໄດ້ຂຶ້ນ ມ.1 ຫັ້ນແຫຼະເດີ. ມ.1 ມ.2 ມ.3 ໄປ ໂຕເປັນຜູ້ໃຫຍ່ຂຶ້ນມາ. ເຈົ້ານີ້ກໍ 12 ປີແລ້ວແມ່ນບໍ່? 13 ນະ. 13 ປີເຄິ່ງ. ອັນນີ້ 13 ປີເຄິ່ງ ເຂົ້າ 14 ສ່ວນຫຼາຍ 14 15 ນີ້ ປີໜ້າກໍອັນນັ້ນແຫຼະນີ້ ແຊວແຫຼະ ຫາແຊວຜູ້ບ່າວແຫຼະບັດນີ້ນະ. ປີໜ້ານີ້ໃຫຍ່ເປັນສາວແຫຼະ ຕັ້ງໃຈເດີ. ແຕ່ສຳຄັນສຸດຍັງນ້ອຍ ບໍ່ໃຫ້ເອົາຜົວກໍໄດ້ ບໍ່ຟ້າວເອົາ ໃຫ້ຮຽນໜັງສືກ່ອນ ຍັງບໍ່ໄດ້ແທ້ ມ.3 ມ.4 ເນາະ. ມ.4 ມ.5 ຖ້າເປັນໄປໄດ້ກະ ມ.4 ມ.5 ໄປພຸ້ນແຫຼະເນາະ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດເນາະ ເພາະວ່າທາງວາລານີ້ກະຊິໄດ້ເຂົ້າມາຕິດຕາມເບິ່ງເລື້ອຍໆຢູ່ດອກພີ່ນ້ອງເນາະ ຖ້າວ່າຍັງຢູ່ໃນເຂດນີ້ເນາະ. ຈັກຊິເຮັດຈັ່ງໃດພີ່ນ້ອງ ກໍມີແຕ່ໃຫ້ກຳລັງໃຈເພິ່ນເດີ. ເອົາ ສູ້ໆໄປພີ່ນ້ອງເອີຍ ເພາະວ່າທຸກສິ່ງທຸກຢ່າງມັນກະບໍ່ແນ່ນອນເນາະ. ຄືທາງອັນບໍ່ຫຼ້າເຮັດຢູທູບ ມັນກໍບໍ່ໄດ້ແນ່ນອນພີ່ນ້ອງເອີຍເນາະ. ວິວຄືຊຸມື້ນີ້ບໍ່ຄ່ອຍມີຄົນເບິ່ງຫຼາຍກະຈັກຊິເຮັດຈັ່ງໃດພີ່ນ້ອງເອີຍ. ອາໄສລາຍໄດ້ຈາກຢູທູບມັນກໍບໍ່ຫຼາຍ ແລ້ວກະຄົນກະບໍ່ໄດ້ເບິ່ງຫຼາຍພີ່ນ້ອງເອີຍ. ຍອດຢູທູບກໍຕົກຕ່ຳລົງພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເຮົາກໍອາດຊິດູແລເຈົ້າບໍ່ທົ່ວເຖິງເດີ ມີແຕ່ວ່າຊິຄອຍມາຢ້ຽມມາຢາມແບບຊີ້ແຫຼະພີ່ນ້ອງເອີຍ. ເອົາ ສູ້ໆໄປເດີ ລິນດາ. ໄປອັນນ່າ ອາບນ້ຳແຕ່ງໂຕໄປໂຮງຮຽນໄປ. ພີ່ນ້ອງເອີຍ ທາງນ້ອງລິນດາກໍໄດ້ ທຳຄວາມສະອາດຫຍັງເດີ ແຕ່ລະມື້ເດີ. ພຸ້ນ ນ້ອງນ້ອຍກໍໄດ້ ໄປໃສນ້ອຍ ມາແຕ່ຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍ. ກະໂອເຄ ໄປຫາຢູ່ຫາກິນ ແຕ່ກະນ້ອງນ້ອຍກະບໍ່ມີໂອກາດຊິໄປຮຽນເນາະ ຄືວ່າຊີ້ແຫຼະພີ່ນ້ອງເອີຍ. ກະຊິບໍ່ເປັນໜັງສືເນາະ. ຈັກເຮັດຈັ່ງໃດ. ເອົ້າ ພີ່ນ້ອງເອີຍ ຄລິບນີ້ທາງວາລະກະຊິໃຫ້ທາງນ້ອງເພິ່ນໄປແຕ່ງຕົວໄປໂຮງຮ່ຳໂຮງຮຽນກ່ອນ ແລ້ວກະຊິໄດ້ພົບພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ທາງວາລະກະຊິຂໍຕົວລ່ຳລາກ່ອນ ບາຍບາຍ.